ສະບາຍດີຈ້າທຸກຄົນ ສະບາຍດີຍາມແລງ ລົມພັດເຢັນໆ ພີ່ນ້ອງ. ຮະ ເລີ່ມແຕກແລ້ວບາດນີ້ ຢູ່ໄຮ່ເທິງ ແຖວເທິງນະເລີ່ມ ແຖວເທິງເລີ່ມຂຽວແລ້ວເດ້. ຫອຍຫຼາຍ. ສະບາຍດີເດີພີ່ນ້ອງ ສະບາຍດີຍາມແລງ. ເຮົາຊິໄປເຮັດຫຍັງສອງສາວນີ້ ເອື້ອຍກັບນ້ອງນີ້ ຊິໄປຫາງົມອັນລູກຮວກພີ່ນ້ອງ. ເຮົາບໍ່ໄດ້ສອນເດ້ ເຮົາງົມເອົາ. ນອນນາບໍ່? ບໍ່ໄດ້ເອົາຂຶ້ນເລີຍໄດ້ ໄມ້ກໍໄດ້ ສຽບຄາເລີຍ. ຊິໄປເກັບລູກຮວກ ສາວໄພວ່າມີລູກຮວກເນາະ ແຖວນີ້ແຫຼະ. ພະເຈົ້າກໍມັນໄປເບິດແລ້ວ ພະເຈົ້າ ນະ ມີເບິດລະແຖວນີ້ ໄປຍາວຮອດພຸ້ນ ຄົນເກັບເອົາຢູ່. ເບິ່ງ ຫັ້ນເດ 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 ມັນນອນ ຈະຊິເອົາໄດ້ ແໜ່ ມັນມາຮອດຫິວແຮງ. ມີແຕ່ ນີ້ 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 ນັ້ນ ນີ້ ນີ້ ເອົາ ເອົາ ເລັວໆໆ ເປັນຕາໄດ້ກິນ. ໂອ້ຍ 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 ສຽກຫົວ ຊິໄດ້ ມັນແຮ່ງໄວກວ່າເຈົ້າອີກ ໃຫ້ມັນໄດ້ເດີໃນຫັ້ນນະ. ຜີມັນມາຮອດວິວແຮງ ແໜ່ ນີ້ ມັນຄືເຫັນໄດ້ ຢ່າບອກວ່າໄລ່ຄຸມອັນນີ້ນະ. ເດ້ໆ ມັນເປັນອັນນີ້ແຫຼະ ກໍເປັນຕາຫົວຫຼາຍ ພາໄລ່ມາ ພາມາໄລ່ຄຸບອັນລູກຮວກພີ່ນ້ອງເອີຍ. ໄປເລີຍ ໄວ ໄວເດ້ ບາງຢ່າງໃຫ້ເຮົາຄຸບເດ້. ນາງໄພວ່າມາຄຸບລູກຮວກ ໃຜເຄີຍມີພີ່ນ້ອງ ເດ້ໆ ໄພ ມັນໄວນະ. ບໍ່ຈັກເອົາຄອນເທັນບໍ່ຕິ ເອົາຄຸບ ເຮົາຍັງຄຸບໄດ້ເດ້ສອງໂຕ. ນາງໄພບອກມາຄຸບລູກຮວກ ປະມານນັ້ນ ກະນຶກວ່ານ້ຳມັນໜ້ອຍ. ອິວ ລ່າສຸດນ້ຳມັນເຍອະຂະໜາດນີ້ ຈະຄຸບຍັງໄງອະ. ບາງຢ່າງເຮົາຍັງຄຸບໄດ້ບາງ ນັ້ນແຫຼະ ມັນໂຕໃຫຍ່ ເຮົາຍັງວ່າ ເຈົ້າບໍ່ເຮັດຂຸນແຫຼະ ຂ້ອຍລູບເອົາລະວ່າ. ປ່ຽນໃຈ ໄມ່ໄດ້ດອກ ໃສ່ຖົງມືກໍໄດ້ ໄປຫາສອນເອົາໄປ ປະ ໄປສອນປະ. ລູກຮວກຫຼາຍໆ ລົງໄປເອົາແນວ ເດ້ໆໆ ທີ່ໃດ ໃຊ່ ໃຊ່ ເຢ້ ເຢ້ ພີ່ນ້ອງຈ້າ ຈົນໃຫຍ່ ອູ້ ລູກຮວກກົບ ຈົນເມື່ອຍ ຈົນເມື່ອຍ ໂອ້ຍ ຈົນເມື່ອຍ ເມື່ອຍໜຶ່ງ ຈັ່ງໃດ ຢູ່ໃສອີກບາດນີ້ ມັນບໍ່ເຫັນດອກບາດນີ້ ນ້ຳມັນຂຸ້ນລະ ໄປຫາສອນເອົາພຸ້ນນະ. ຫາພາມາເບິ່ງເຂົ້າບັນຍາກາດຍາມແລງກ່ອນພີ່ນ້ອງ. ລູກຮວກຂຽດຊິຕາຍລະບາດນີ້ ແຖວຜູ້ແຮ່ງຫຼາຍລູກຮວກຂຽດນະ. ເບິ່ງແດ່ ເບິ່ງແດ່ນີ້ ເປັນຫົວຊອມໆຢູ່ພີ່ນ້ອງ ເທິງໂດດເທິງຍ່າງ ຄັກຫຍັງວະ. ແຖວເທິງແຮ່ງຈົນອັນຍາວເຮົາອະ. ມັນແຕກໜໍ່ແລ້ວເດ້. ພາພີ່ນ້ອງມາອັບເດດເລາະເຂົ້າເລາະນ້ຳພີ່ນ້ອງຈ້າ. ບັນຍາກາດຍາມມື້ແລງພີ່ນ້ອງ ນ້ຳແລງໆ ບັນຍາກາດດີໆ ພີ່ນ້ອງເອີຍ. ລູກຮວກກໍຫຼາຍໆ ນ້ຳຍັງບົກຢູ່. ນີ້ ໂອ້ຍ ມັນຕິ ມັນຕິດ ມັນເລີ່ມແຕກໜໍ່ເບິດລະເດ້ ມັນຈັບເບິດລະ. ມັນບໍ່ມີສະວິງເນາະ ຄັນມີສະວິງນະ ອຸ້ຍ. ບັນຍາກາດ ມັນນ້ຳ ມັນຢູ່ໃນນ້ຳ ເຮົາວ່າມັນຫຼາຍ. ຂຸ່ນເບິດ. ອີພໍ່ລາວບໍ່ເປັ່ງ. ນີ້ຫອຍ ຫອຍເນົ່າ ຫອຍເນົ່າ. ເຮົາໜ້ອຍ. ອາກາດຍາມແລງໆ ພີ່ນ້ອງ ຕັ້ງໜໍ່ແລ້ວ ຕັ້ງໜໍ່ແລ້ວຮຽບຮ້ອຍ. ຂຽວເບິດເລີຍເດ້. ຂຽວເລີຍເດ້ພີ່ນ້ອງເອີຍ ຫາກະຫວ່ານ. ທັນກິນ ທັນໃຈຂະໜາດ. ຈະໄປດຳທຳໄມ ທີ່ເມື່ອຍ. ງາມ ປະ ໄປຫາສອນປະ ຄ່ຳໄດ໋. ເຮົາຊິໄປສອນເອົາພີ່ນ້ອງ ຫຼ້າສຸດ ຈັບໄປເທື່ອດຽວ ບໍ່ຕ້ອງຊິພໍອອກ ຈັບເບິດມື້ກໍບໍ່ພໍອອກ. ແມງດາ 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 ຈະຊິເອົາແນວໃດ? ໄປຫາສອນເອົາຢູ່ນາໄອ້ຫຳ ພວກແມງດາ. ຢ່ານະ ຢ່ານະ. ໂອ້ຍ ໂອ້ຍ ໄປເຖາະ ປາໃຫ້ມັນໃຫຍ່ແດ່. ຕາໄປມາເປັ່ງນ້ຳກ່ອນພີ່ນ້ອງເອີຍ ອັນນັ້ນ ນີ້ ຊັ້ນແຫຼະ ເຂົ້າຕາຍເບິດພີ່ນ້ອງ. ເຮັດແນວໃດມັນຈັ່ງຊິໄຫຼອັນນີ້ນະ? ໄຫຼຢູ່ບໍ່? ຊິໄຫຼກັບຄືນ. ມີແຕ່ລູກຮວກອ້ອຍຕ້ອຍ ຮວກຂຽດພີ່ນ້ອງເອີຍ. ຖ້າມັນໄຫຼໄວມັນອາດຊິໄປຢູ່ດອກພີ່ນ້ອງ ອັນນີ້ມັນດັນກັນໄວ້ຢູ່ນ້ຳກໍໄດ້. ຈັກຊິເຮັດແນວໃດ ຊິບໍ່ໄດ້ເອົາເຄື່ອງມາຈູບອອກບໍ່ເນາະພີ່ນ້ອງ. ຖ້າເຮົາເອົາເຂົ້າມັນແຊ່ໄວ້ ເພາະວ່າທາງນີ້ມັນຊິຕ່ຳພີ່ນ້ອງ. ຖ້າເຮົາປາທາງນີ້ມັນຊິນີ້ ມັນຊິເນົ່າ ເຮົາຊິໄດ້ດຳເອົາແລ້ວພີ່ນ້ອງ. ມັນອັນນີ້ ເປັນຈັ່ງໃດອັນນີ້ ຄັນບໍ່ເປັ່ງນີ້ມັນໄຫຼອອກຢູ່ພີ່ນ້ອງ ມັນໄຫຼອອກຢູ່ ແຕ່ວ່າມັນກໍບໍ່ຫຼາຍປານໃດພີ່ນ້ອງ. ເຮົາຊິໄດ້ເປັ່ງນ້ຳຝັ່ງນັ້ນ ແຕ່ນ້ຳມັນຢູ່ກັນນະ ມັນບໍ່ຫົກເນາະພີ່ນ້ອງ. ບັນຍາກາດສະບັດງາມ ທ້ອງຟ້າສະບັດງາມແທ້ພີ່ນ້ອງນະ. ສວຍມາກ ສວຍຈິງໆ ທ້ອງຟ້າສວຍມາກ. ບັນຍາກາດຍາມມື້ແລງກໍຊິປະມານນີ້ແຫຼະພີ່ນ້ອງ ລົມພັດເຢັນໆ ພີ່ນ້ອງຈ້າ. ສອງສາວກໍພາກັນມາເລາະເບິ່ງເຂົ້າພີ່ນ້ອງ ແລ້ວກໍເຫັນອັນລູກຮວກກົບກໍເລີຍຈັບມັນ ຈັບໄປໃສ່ກັບແກງໜໍ່ໄມ້ພີ່ນ້ອງ. ໂຕໃຫຍ່ດີ ຢູ່ໃນນີ້ແຮງຫຼາຍພີ່ນ້ອງ ຍຸບໆໆໆຢູ່. ດຽວຈະພາຈະເປັ່ງນ້ຳອອກກ່ອນພີ່ນ້ອງເອີຍ ຢ້ານມັນເນົ່າພີ່ນ້ອງ. ດຽວຈະພາໄປເລາະແຖວນະພີ່ນ້ອງ ປ່າຮອບໆ. ວັນນີ້ກໍກິນແກງໜໍ່ໄມ້ອີກແລ້ວ ວັນນີ້ ແມ່ນບໍ່? ບໍ່ແມ່ນ ໄວ້ມື້ຄືນນີ້ບໍ່ໄດ້ກິນ ມື້ຄືນນີ້ກິນອັນປີ້ງໄສ້. ວັນນີ້ເຮົາກໍຈະກິນແກງໜໍ່ໄມ້ແຊບໆ ໜໍ່ໄມ້ລ້ຽງນ້ອງກັບໜໍ່ໄມ້ໄຜ່ປ່າພີ່ນ້ອງ. ໜໍ່ໄມ້ຂາວອ່ອນໆ ພີ່ນ້ອງຈ້າ. ເຮົາຈະເຮັດກິນເໝິດແຕ່ນາພີ່ນ້ອງມື້ນີ້. ດຽວສະບາຍກໍເປັ່ງນ້ຳກ່ອນພີ່ນ້ອງຈ້າ ດຽວຈະມາຖ່າຍຄລິບໃຫ້ເບິ່ງອີກພີ່ນ້ອງ. ນີ້ເຮົາຊິມາເກັບມັນ ໜັງຄວາຍ ໂອ້ຍ ໜັງຄວາຍມົດແດງ. ຈະແມ່ນສາດໝໍ້ເຈາະເນາະ ກັດດາກຕະຫຼອດ ເຕັມເບິດຖົງ. ໜັງຄວາຍມົດແດງ ຄວາຍແນວອື່ນບໍ່ວ່ານະ. ນີ້ ຈະແມ່ນສາດ ນີ້ ຈະມາເກັບຜັກແວ່ນພີ່ນ້ອງ ໄປກິນກັບອັນແກງໜໍ່ໄມ້ເຮົາພີ່ນ້ອງ. ນີ້ງາມແຮງພີ່ນ້ອງ ຢຽບໝຸ່ນບໍ່ລະ. ໂອ້ຍ ວ່າຊິເກັບເອົາຄັກໆ ໂຕນລົງບັດຢຽບຊະ. ງາມໆ ບັນຍາກາດຍາມມື້ແລງພີ່ນ້ອງ. ໂອ້ຍ ບັນຍາກາດຄືດີແທ້ ເຢັນວີວີມື້ນີ້. ອາກາດດີເບິດມື້ມື້ນີ້. ຍັງ ມຶງເປັນຫຍັງ ມຶງຢາກລົງນຳສາວໄຟບໍ? ລົງມາເດີ ລົງບໍ່ ກູຊິຫຍຸ້ຢາດາກລົງ ຢັນລົງເລີຍ ຢັນມັນລົງມາເລີຍ. ແມ່ມຶງນອນນາບໍ? ລາວວ່າ ເກັບເສື້ອລາວເລີຍ. ມື້ວານນີ້ຈັກຍອດມັນຢູ່ໃສບໍ່ຈັກ ດຶງເອົາຫາ ດຶງເອົາຫາ ຄ່ຳ ເກັບບໍ່ເປັນເດ້. ນັ້ນຍອດມັນນະ ໂຕໃດນ້ອຍໆນະ ແມ່ນລະຍອດມັນນະ ນະ ໄປ ລົງໄປເລີຍ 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 ລົງໄປ ລົງໄປ. ສະຫວັນຕາມາ ຢາກລົງອີ່ຫຼີເດ້. ເອົາໄປ ເອົາບໍ່? ຫາກບໍ່ລົງ ຫາກຢາກລົງ. ມັນເປັນຈຸດແນມໜ້າເມື່ອກີ້ນີ້. ງົວເຮົາກະທັນແລ້ວເຂົາ. ເດັກນ້ອຍລະລົງມານະ ເຮີ ເກັບຊ່ອຍກັນນະ ມັນຈະຄ່ຳແລ້ວເນຍ. ຊິໄປໄລ່ງົວ ມັນໄປອີກແລ້ວ. ໄປຮອດຫັ້ນ ລາວກະໄລ່ເອງ ລາວຮູ້ຢູ່ວ່າເຮົາໄປເກັບຜັກ. ໃຜ? ເພາະວ່າເຈົ້າຂຶ້ນມາແລ້ວ ລາວຊິບໍ່ໄລ່ບໍ່ ຫຼືປາງົວລາວລົງພຸ້ນ? ຜູ້ ມັນໄປພຸ້ນແຫຼະ ລາວກະຫາເຮົາຢູ່ນີ້ແຫຼະ ເບີດສະເລິກເງິກສະເລິກເງິກຢູ່. ນັ້ນແຫຼະ ມັນກະອອກເດ້ບັດນີ້. ບໍ່ຈັກຄວາມລົງ